ສະບາຍດີ ສະບາຍດີພີ່ນ້ອງ ຢູ່ໄຮ່ຢູ່ສວນຄືເກົ່າພີ່ນ້ອງເອີຍ. ຮອດສວນແລ້ວ ມື້ນີ້ຊິພາພີ່ນ້ອງໄປຢາມລອບຫວຽດພີ່ນ້ອງເອີຍ. ຫາກິນແບບທຳມະຊາດວ່າມັນຊິໄດ້ບໍ່ມື້ນີ້ ລອງໆເບິ່ງ ຊິໝານຢູ່ບໍ່. ໄປຢາມລອບຫວຽດພີ່ນ້ອງເອີຍ ນີ້ ບໍ່ໄກປານໃດ ຢູ່ຂ້າງໆຖຽງນີ້ພີ່ນ້ອງເອີຍ. ໜອງຂ້າງຖຽງ ເຂົ້າຢູ່ບໍ່? ຜັກບົ້ງຜັກກະສິ ປົງລະ. ຢາມມອງກ່ອນເດີ ເບິ່ງມອງກ່ອນ ມີຫຍັງຖືກຢູ່ບໍ່. ແມງດາ ແມງດາສອງໂຕ. ໂອ້ ເສຍຕະປາດຖືກຕາຍເນົ່າ. ເສຍຕະປາດຖືກເນົ່າ. ແມງດາ ແມງດາອີກແລ້ວ ແມງດາພີ່ນ້ອງເອີຍ. ໂອ້ ເສຍຕະປາດຖືກເນົ່ານີ້ ແມງດາ. ກົບນີ້ຕາຍ ກົບຖືກມອງຕາຍ. ນີ້ ແມງດາ. ໂອ້ ໄປແລ້ວ. ເອົາຈັບກັນ ເອົາໄປກວດ. ແມງອີ່ບ້ານພໍ່ໂຕ. ອີ່ອຳເວົ້ານະ ຂຽດຕະປາດເອີຍ ແຕ່ວ່າກົບເນົ່າຫາ. ຂຸດລະ ຂຸດລະເດ້. ເບິ່ງກົບ ເບິ່ງກົບພີ່ນ້ອງເອີຍ ໄປຄິດເລືອກ ມີຢູ່ບໍ່? ໂອ້ ເຕັ້ນ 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 ມັນ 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 ກົບພີ່ນ້ອງ. ຮ້ອງຫຼາຍ. ກົດ ກົດແລ້ວເດ້. ກົດ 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 ມັນ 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 ມັນ. ໄຂ່ ໄຂ່ກົບ. ພະອາມອມແຕກນານພະ. ສອງໂຕເທົ່ານັ້ນບໍ່? ໂຕທີສອງພີ່ນ້ອງ ໂຕທີສອງ ໂຕທີສອງ ມັນ ມັນ. ບໍ່ຕ້ອງນ້ຳໃສ່. ຫັ້ນໂຕທີສາມ ກຸດເປັນ ແມງດາ ແມງດາ ແມງດາທັງໝົດ ຈັບ ກົບນຳ ກົບຕາຍ ເປັນຕາປັດເນົ່າເດີ ສາມໂຕ ໄດ້ສາມໂຕ ໂອ້ຍ ໂຕທີຫ້ານີ້ວະ ເນົ່າກຽດຕະປາດ ມັນກິນຂຽດ ມັນກິນຂຽດຕະປາດບໍ່ລະ? ເອົາເປົາໄປເລີຍ ມີສາມໂຕເນາະ ເປັນຫ້າຫຍັງໝາ ຂຽດຕະປາດເນົ່າ ກົບເນົ່າຮອດເອົາໄປນຳ ຈິກມອງເລີຍ ຂຽດຕະປາດເນົ່າລຳ ນີ້ເດ້ ກົບເນົ່າ ນີ້ເດ້ ບໍ່ໄດ້ມາມື້ວານນີ້ ນີ້ເດ້ ຂຽດຕະປາດນີ້ ຂຽດຕະປາດເນົ່າ ນີ້ເດ້ ນີ້ເດ້ ຂຽດຕະປາດເນົ່ານີ້ລຳ ນີ້ເດ້ ໝົດ ເອົາຂີ້ດິນ ກົບສອງໂຕ ໄປ ຂຽດຕະປາດເນົ່າຫັ້ນເດ້ ເດ້ ເດ້ ຂຽດຕະປາດເນົ່າ ໄປ ໄປ ລອຍນ້ຳນີ້ ຜັກບົ້ງ ຜັກບົ້ງຫາກໍມາໃສ່ບໍ່ຮອດອາທິດ ປົງ ງາມໆນະ. ແມງດາ ແມງດາຈັກຕົວ ສອງ ສີ່ ຫົກ ພໍດີ ໄວ້ເຮັດນ້ຳພິກແມງດາ ແຊບໆ. ໂອ້ ຄຸຍນະ.